ສະບາຍດີ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍມີປະເດັນຂ່າວດີໜ້ອຍໜຶ່ງ ພີ່ນ້ອງເອີຍເນາະ, ແຕ່ວ່າເຄື່ອງມາຮອດແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ, ເຄື່ອງມາແຕ່ຕ່າງປະເທດມາຮອດແລ້ວເນາະພີ່ນ້ອງ. ພໍດີບ່າວແກ້ວໄປຮັບເອົາ ມື້ນີ້ກໍເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກໍຍັງບໍ່ຮູ້ວ່າຈະເປັນເຄື່ອງອີ່ຫຍັງ ພີ່ນ້ອງເອີຍເນາະ, ກໍມີແຕ່ວ່າລໍລຸ້ນເບິ່ງນຳກັນ ຈະເປັນເຄື່ອງຫຍັງເນາະ ພີ່ນ້ອງເອີຍເນາະ ຢູ່ໃນກ່ອງນີ້. ແຕ່ວ່າບ່າວແກ້ວກໍຍັງບໍ່ແນ່ໃຈວ່າຊິເປັນເຄື່ອງຫຍັງ ພີ່ນ້ອງເອີຍເນາະ, ກໍມີແຕ່ໃຫ້ພີ່ນ້ອງລໍລຸ້ນນຳກັນເນາະ ຈະເປັນເຄື່ອງຫຍັງ. ພໍດີບ່າວແກ້ວກໍຊິມາແກະໃຫ້ພີ່ນ້ອງໃຫ້ເບິ່ງເນາະ ໝົດທຸກຄົນເນາະ. ຖືວ່າເຄື່ອງນີ້ກໍມາແຕ່ປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ເອື້ອຍຢູ່ຕ່າງປະເທດເພິ່ນຝາກມາໃຫ້ເນາະ, ກະເພິ່ນຝາກມາແຕ່ດົນແລ້ວ ພີ່ນ້ອງເອີຍເນາະ, ແຕ່ຕອນຍັງ ບ່າວແກ້ວຍັງຢູ່ເມືອງລ່ອງແຈ້ງ ພີ່ນ້ອງເອີຍເນາະ. ແລ້ວກະເພິ່ນຝາກມາ ກະພໍດີເປັນສາມທິດ ທິດທີສາມຈຶ່ງມາຮອດເຊໂນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍໄປຮັບເອົາ ພໍດີບ່າວແກ້ວໄປມື້ນັ້ນກະພໍດີເພິ່ນຍັງບໍ່ທັນເປີດ ພີ່ນ້ອງເອີຍເນາະ, ບໍລິສັດເພິ່ນບໍ່ໄດ້ເປີດ ແລ້ວບ່າວແກ້ວຫຼົບມາ ພີ່ນ້ອງເອີຍເນາະ. ແລ້ວກະໃຫ້ທາງອ້າຍເພິ່ນໄປເອົາມາໃຫ້ ພີ່ນ້ອງເອີຍເນາະ. ແລ້ວພໍດີບ່າວແກ້ວໄປເອົານຳລາວມື້ນີ້ ພີ່ນ້ອງເອີຍ, ສິ່ງທີ່ເປັນຮຽບຮ້ອຍ ພີ່ນ້ອງເອີຍເນາະ ຈຶ່ງມາຮອດແລ້ວ. ເພິ່ນຂຽນວ່າ ນ້ອງແກ້ວສາຍພອນ ດວງສະຫງ່າ ເມືອງດົງຫີນ ເພິ່ນຂຽນນະ ເມືອງດົງຫີນ ບ້ານອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ແລ້ວກະເບີໂທຂອງບ່າວແກ້ວ ເພິ່ນກະພິມໄວ້ ພີ່ນ້ອງເອີຍເນາະ. ແລ້ວກະອັນນີ້ບ່າວແກ້ວເອົາໄປສະນີ ແຕ່ວ່າເລກລະຫັດຂອງເມືອງອຸທຸມພອນ ພີ່ນ້ອງເອີຍເນາະ. ນີ້ 13010 ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາຮັບເອົາກະຢ່າງທີ່ຮຽບຮ້ອຍ, ກະຍັງບໍ່ຮູ້ວ່າຊິເປັນເຄື່ອງທີ່ອັນຍິ່ງໃຫຍ່ເປັນແນວໃດ ພີ່ນ້ອງເອີຍ, ແຕ່ວ່າເພິ່ນກະຍັງບໍ່ທັນບອກວ່າຊິເປັນເຄື່ອງຫຍັງ. ມີແຕ່ວ່າບ່າວແກ້ວຊິເປີດໃຫ້ພີ່ນ້ອງເບິ່ງ. ອັນນີ້ກະເຄື່ອງທີ່ເອື້ອຍຢູ່ສະວິດເຊີແລນຝາກມາ ພີ່ນ້ອງເອີຍເນາະ, ເອື້ອຍທອງມາ ພີ່ນ້ອງເອີຍເນາະ, ທີ່ວ່າເພິ່ນທີ່ເຄີຍຝາກເງິນມາໃຫ້ບ່າວແກ້ວໃຊ້ ແລ້ວກະເພິ່ນເຄີຍ ທີ່ວ່າເພິ່ນເຄີຍຊື້ໂທລະສັບມາໃຫ້ບ່າວແກ້ວໃຊ້ ພີ່ນ້ອງເອີຍເນາະ. ແລ້ວກະມີແຕ່ບ່າວແກ້ວຊິແກະໃຫ້ພີ່ນ້ອງເບິ່ງເດີ ພໍ່ແມ່ພີ່ນ້ອງ ຈະເປັນເຄື່ອງຫຍັງ. ມີແຕ່ບ່າວແກ້ວຊິຕັດໄປເລີຍ. ໂອ້ຍ ຕັດກໍບໍ່ຢາກເຂົ້າ. ໂຕ ພີ່ນ້ອງເອີຍ ຂັ້ນຕອນທີໜຶ່ງ ແມ່ນຫຍັງອັນນີ້? ເພິ່ນຂຽນວ່າພາສາເພິ່ນເອງ. ນີ້ ພີ່ນ້ອງເອີຍ ຫາກບ່າວແກ້ວອ່ານບໍ່ເປັນເນາະ ພີ່ນ້ອງເອີຍ. ນີ້ມີກາຮອຍຈອກ ມີກາຮອຍຈອກຮອຍໃຈ ພີ່ນ້ອງເອີຍ. ເພິ່ນຝາກມາວັນທີ 16 ເດືອນ 6 2026 ພີ່ນ້ອງເອີຍ. ມື້ນີ້ກະວັນທີ 12 ເດືອນ 7 2026 ພີ່ນ້ອງເອີຍ ມາຮອດ. ພໍດີບ່າວແກ້ວແກະໃຫ້ພີ່ນ້ອງໆເບິ່ງ ເປັນອີ່ຫຍັງວະ ພີ່ນ້ອງເອີຍ. ເຮີ້ຍ ຄືຫຼາຍຂັ້ນຕອນແທ້. ໂອ້ ອີ່ຫຍັງນັ້ນ? ອຸ້ຍ ຈະເປັນກັບແບບນີ້ພີ່ນ້ອງເອີຍ. ຈະເປັນຫຍັງວະ? ລໍລຸ້ນເປັນຫຍັງ? ເປັນທອງບໍ່ຈັກພີ່ນ້ອງເອີຍ. ຮຶບ ຍັງມີອີກໄດ໋. ເຮີ້ຍ ກັບກໍບັກງາມໆ ພີ່ນ້ອງ. ຈະເປັນຫຍັງລະບາດນີ້ເນາະ ຢູ່ໃນ ໄປພີ່ນ້ອງ ຄືຊິໜັກໆ. ເຮີ້ຍ ປຶບ ປາ ພີ່ນ້ອງເອີຍ ຈະເປັນນາລິກາ. ເປັນນາລິກາພີ່ນ້ອງເອີຍ ກໍຄືໂມງ. ວ້າ ໂທ້ ບ່າວແກ້ວດີໃຈເລີຍພີ່ນ້ອງເອີຍເນາະ. ຄິດວ່າເອື້ອຍເພິ່ນຊິຕົວະເນາະພີ່ນ້ອງເອີຍເນາະ. ຄິດວ່າເອື້ອຍເພິ່ນຊິບໍ່ຝາກອີ່ຫຼີພີ່ນ້ອງເອີຍ. ນາລິກາທີ່ວ່າບ່າວແກ້ວລໍຄອຍ ຖືວ່າມາເຖິງແລ້ວພີ່ນ້ອງເອີຍ. ຖືວ່າເອື້ອຍເພິ່ນກໍໃຈດີແຮງພີ່ນ້ອງເອີຍ ຖືວ່າຝາກນາລິກາມາໃຫ້. ກໍບ່າວແກ້ວບໍ່ຮູ້ເນາະ ລາຄາມັນເປັນເທົ່າໃດເນາະພີ່ນ້ອງເອີຍ. ມີແຕ່ບ່າວແກ້ວຊິໂທເຊັກໄປຫາລາວອີກເທື່ອໜຶ່ງພີ່ນ້ອງເອີຍ ລາຄາມັນເທົ່າໃດແທ້ພີ່ນ້ອງເອີຍ. ຄືແວວໆເພິ່ນວ່າປະມານ 6000 ນີ້ພີ່ນ້ອງ. ແລ້ວກໍຍັງບໍ່ຮູ້ວ່າຊິແມ່ນຄວາມຈິງຫຼືບໍ່. ຍັງໄປຢູ່. ໂອ້ ມັນຍັງເດີນຢູ່ພີ່ນ້ອງເອີຍ ເຂັມທິດມັນກໍເລື່ອນໄປເລີຍ. ໂອ້ໂທ້ ພີ່ນ້ອງເອີຍ ຖືວ່າບ່າວແກ້ວດີໃຈແຮງ ທີ່ວ່າມາລໍຄອຍ 3 ທິດກວ່າພີ່ນ້ອງເອີຍ ຖືວ່າມາຮອດ ແລ້ວກະດີໃຈແຮງພີ່ນ້ອງເອີຍ. ໂອ້ ຈັກຊິໃສ່ແບບໃດນີ້ເນາະພີ່ນ້ອງ. ແຕ່ວ່າຢາງຫຍັງກະເພິ່ນຍັງບໍ່ທັນແກະພີ່ນ້ອງເອີຍ. ພຸ້ນນະ ບ່າວແກ້ວລອງໃສ່ ມັນຊິຖືກບໍ່ພີ່ນ້ອງເອີຍ. ໃສ່ບໍ່ເປັນ. ໂອ້ ບ່າວແກ້ວຈົນກະໂຕເຊັນເລີຍພໍ່ແມ່ພີ່ນ້ອງເອີຍ. ໂອ້ ເທ່ບໍ່? ປາໂທ້ ພໍ່ແມ່ພີ່ນ້ອງເອີຍ ບໍ່ນຶກບໍ່ຝັນວ່າຊິໄດ້ໂມງປານນີ້ພີ່ນ້ອງເອີຍ. ກໍຖືວ່າດີໃຈແຮງພີ່ນ້ອງເອີຍ. ພີ່ ຖືວ່າໜັກຄັກອີ່ຫຼີພີ່ນ້ອງເອີຍ ໜັກຄຶກໆຢູ່. ຈັກລາຄາມັນຊິເທົ່າໃດເດ້. ເພິ່ນວ່າໂມງ 6000 ຫາ ຂັ້ນຕ່ຳສຸດກໍປະມານ 100 ນີ້ແຫຼະ ໂມງນັ້ນແຫຼະພີ່ນ້ອງເອີຍ. ບ່າວແກ້ວກໍບໍ່ໝັ້ນໃຈວ່າເປັນລາຄາເທົ່າໃດ. ໄປພີ່ນ້ອງເອີຍ ລາຄາເທົ່າໃດກໍຢ່າເນາະ ກໍເພິ່ນຝາກມາໃຫ້ໃຊ້ກໍຕ້ອງໄດ້ໃຊ້ພີ່ນ້ອງເອີຍເນາະ. ມາຮອດກໍຖືວ່າໂອເຄລະ. ເອົາ ກ່ອນອື່ນກະ ບ່າວແກ້ວເອງກະຂໍຂອບຄຸນຂອບຄຸນເດີ ເອື້ອຍຢູ່ສະວິດເຊີແລນ ເອື້ອຍທອງມາ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໂຊກໝານລ່ຳລວຍກວ່ານີ້ເດີ ເອື້ອຍເດີ. ໂດຍ ສາທຸ. ປາ ບ່າວແກ້ວຈົນເວົ້າບໍ່ຢາກອອກເລີຍພີ່ນ້ອງເອີຍ ວ່າດີໃຈແຮງອີ່ຫຼີ ທີ່ວ່າມາເຫັນນີ້ກະ ຄຳຝາກທີ່ອັນຍິ່ງໃຫຍ່ພີ່ນ້ອງເອີຍ ທີ່ວ່າພູມໃຈທີ່ສຸດເລີຍສຳລັບບ່າວແກ້ວໃນເຄື່ອງນີ້ພີ່ນ້ອງເອີຍ. ແຕ່ວ່າບ່າວແກ້ວກໍບໍ່ເຄີຍເຫັນ ແລ້ວກໍບໍ່ເຄີຍໃຊ້ອີກ ນາລິກາເປັນແບບນີ້ພີ່ນ້ອງເອີຍ. ຕັ້ງແຕ່ເກີດມາກໍບໍ່ເຄີຍໃຊ້ນາລິກາຈັກເທື່ອ ແລ້ວກໍອາດຊິໄດ້ໃຊ້ເທື່ອນີ້ລະພີ່ນ້ອງເອີຍ. ກະບາງເທື່ອກະຊິເອົາໄວ້ເປັນລະລຶກທີ່ຂອງຂວັນທີ່ເອື້ອຍເພິ່ນຊື້ໃຫ້ພີ່ນ້ອງເອີຍ ທີ່ວ່າຝາກມາ ແລ້ວກະຊິລະລຶກເນາະ ແລ້ວກະຊິປະໄວ້ພຸ້ນແຫຼະພີ່ນ້ອງເອີຍ ລຸ້ນລູກລຸ້ນຫຼານພຸ້ນແຫຼະ ຖ້າມັນເປັນຮອດພຸ້ນເນາະພີ່ນ້ອງເອີຍ. ກໍຍັງບໍ່ຮູ້ວ່າຊິເປັນຖ່ານ ຫຼືຊິເປັນໂມງໂຕມາຕິກ ຫຼືເປັນແນວໃດກໍຍັງບໍ່ຮູ້ເນາະພີ່ນ້ອງເອີຍ. ຍັງຊິໂທເຊັກເພິ່ນວ່າຊິເປັນແນວໃດ ໃຊ້ຖ່ານບໍ່ ຫຼືວ່າມັນຊິກິນດ້ວຍໄຟແສງອາທິດບໍ່ ເປັນຈັ່ງໃດກໍຍັງບໍ່ຮູ້ ພໍ່ແມ່ພີ່ນ້ອງເອີຍ. ມີແຕ່ລໍລຸ້ນ ບ່າວແກ້ວຊິອັດຄລິບອີກເທື່ອໜຶ່ງເນາະ. ໂອ້ ຄັນວ່າຢູ່ປະເທດເພື່ອນບ້ານຢູ່ໄທເຮົາກໍຍັງວ່າໄຄພີ່ນ້ອງເອີຍ. ອັນນີ້ມາແຕ່ປະເທດສະວິດເຊີແລນພຸ້ນ. ໂອ້ຍ ພີ່ນ້ອງເອີຍ ຖືວ່າໄກພໍສົມຄວນ ຖືວ່າຝາກມາທັງໂດຍສານພີ່ນ້ອງເອີຍ ໂດຍສານ ແລ້ວກະທັງຝາກມາດ້ວຍທາງຍົນເນາະພີ່ນ້ອງເອີຍເນາະ. ໂຕນີ້ນະ ທາງບໍລິສັດເພື່ອຊິມາຮອດລາວກໍບໍ່ແມ່ນງ່າຍ ລໍຖ້າຕັ້ງ 3 ທິດພຸ້ນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຫໍ່ແມ່ນທຳມະດາເນາະ ຄັກແນ່ອີ່ຫຼີລະ ເພິ່ນເຮັດ ທີ່ໂຕ ສະເພາະກ່ອງນີ້ມາຮອດລາວກໍຈະຢາກເປື່ອຍແຫຼະພີ່ນ້ອງເອີຍ. ວ່າຈາກບໍລິສັດເນາະ ຍ້າຍນີ້ຍ້າຍນັ້ນຢູ່ ກໍມາຮອດກໍຖືວ່າກໍເປັນການດີເລີຍພີ່ນ້ອງເອີຍເນາະ. ບ່າວແກ້ວກໍພາກພູມໃຈແຮງ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າເອື້ອຍເພິ່ນໃຈດີຕໍ່ບ່າວແກ້ວ ທີ່ວ່າບ່າວແກ້ວກໍບໍ່ລືມບຸນຄຸນຂອງເອື້ອຍເພິ່ນພີ່ນ້ອງເອີຍເນາະ. ມີຫຍັງກໍມີແຕ່ບ່າວແກ້ວຕອບແທນຫຍັງບໍ່ໄດ້ ກໍມີແຕ່ຕອບແທນດ້ວຍນ້ຳໃຈພີ່ນ້ອງເອີຍເນາະ. ມີແຕ່ການອວຍພອນຫັ້ນແຫຼະ ທີ່ວ່າຕອບແທນໄດ້ພີ່ນ້ອງເອີຍເນາະ. ກະເອື້ອຍເພິ່ນກະໂທມາບອກວ່າ ບ່າວແກ້ວຍັງຊິ ເພື່ອຍັງຊິບິນມາລາວພີ່ນ້ອງເອີຍເນາະ ຊິມາຫຼິ້ນນຳພີ່ນ້ອງ ແລ້ວກະຊິມາຢ້ຽມຢາມທາງບ່າວແກ້ວພ້ອມພີ່ນ້ອງເອີຍ. ເອື້ອຍເພິ່ນກະຍັງ ກະປັດຈຸບັນນີ້ກະໂທຫາກັນຄຸຍຢູ່ພີ່ນ້ອງເອີຍເນາະ ເລື່ອງລາວເປັນຈັ່ງຊີ້ຈັ່ງຊັ້ນເນາະ. ເອື້ອຍເພິ່ນອາຍຸກະປະມານ 40 ກວ່າໆ ພີ່ນ້ອງເອີຍເນາະ ກະໄປຢູ່ປະເທດສະວິດເຊີແລນນີ້ກະຖືວ່າດົນເຕີບແລ້ວພີ່ນ້ອງເອີຍເນາະ. ກະຄືເອື້ອຍເພິ່ນວ່າ ແມ່ເປັນຄົນລາວ ແຕ່ພໍ່ເປັນຄົນຂະເໝນພີ່ນ້ອງເອີຍ ຂະເໝນກຳປູເຈຍແຫຼະພີ່ນ້ອງເອີຍເນາະ. ຖືວ່າພໍ່ເພິ່ນເປັນຄົນຂະເໝນເນາະ ແມ່ເພິ່ນເປັນຄົນລາວ ແຕ່ວ່າໄປຢູ່ພຸ້ນແລ້ວກະດົນເຕີບພີ່ນ້ອງເອີຍ. ເພິ່ນວ່າມີອ້າຍນ້ອງຢູ່ 10 ຄົນພີ່ນ້ອງເອີຍ ຄືສະໄໝແຕ່ເກົ່າເນາະ ກະພີ່ນ້ອງມີ ອ້າຍນ້ອງມີຢູ່ 10 ຄົນພີ່ນ້ອງເອີຍ. ແຕ່ວ່າບ່າວແກ້ວມາເຫັນນີ້ກະ ປາໂທ້ ຄັກອີ່ຫຼີ. ໂອ້ ຊິໄດ້ໃສ່ໂມງແບບພາກພູມໃຈເລີຍພີ່ນ້ອງເອີຍເນາະ. ຖືວ່າເອື້ອຍເພິ່ນກະຖືວ່ານ້ຳໃຈດີ ນ້ຳໃຈງາມ. ແຕ່ເກົ່າກະເພິ່ນກະຊື້ໂທລະສັບໃຫ້ ແລ້ວກະຝາກເງິນມາໃຫ້ໃຊ້ ແລ້ວກະຝາກເງິນໃຫ້ລູກບ່າວແກ້ວແດ່ ໃຫ້ຊື້ລົດຖີບ ຫຼືວ່າຝາກເງິນໃຫ້ເມຍບ່າວແກ້ວແດ່ເນາະ ກະຫຼາຍຄົນຢູ່ພີ່ນ້ອງເອີຍເນາະ. ແຕ່ສຳລັບມື້ນີ້ກະພາກພູມໃຈອີກຢ່າງໜຶ່ງເນາະ ເປັນອັນຍິ່ງໃຫຍ່ທີ່ວ່ານາລິການີ້ ກໍມາຮອດແລ້ວ ກໍຍັງບໍ່ທັນຮູ້ວ່າລາຄາເປັນເທົ່າໃດພີ່ນ້ອງເອີຍເນາະ. ມີແຕ່ວ່າລໍລຸ້ນອີກເທື່ອໜຶ່ງ ແລ້ວກໍຊິແຈ້ງອີກລາຄາອີກເທື່ອໜຶ່ງພີ່ນ້ອງເອີຍເນາະ. ຄັນວ່າເປັນແນວໃດກະຈຶ່ງວ່າກັນເນາະ. ຍັງຊິໂທຄຸຍເອື້ອຍເພິ່ນເທື່ອໜຶ່ງ. ອໍ ໂຕ ພີ່ນ້ອງເອີຍ ຖືວ່າງາມແຮງອີ່ຫຼີ. ບໍ່ເຄີຍເຫັນ ຢູ່ລາວເຮົາມີບໍ່ແບບນີ້ພີ່ນ້ອງເອີຍ? ກໍຄື ລະບໍ່ຮູ້ນະພີ່ນ້ອງເອີຍ ເພາະວ່າບ່າວແກ້ວກໍບໍ່ເຄີຍແຂນໂມງ ລະບໍ່ເຄີຍໃສ່ນະ. ເຜີໆມາແຕ່ຕ່າງປະເທດ ຈັກທະວີບໃດລະພີ່ນ້ອງ ຈຶ່ງມາຮອດພີ້ ກໍຖືວ່າໂອເຄ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງ ມີແຕ່ວ່າບ່າວແກ້ວຊິເກັບໄວ້ສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເກັບໄວ້ເປັນຢ່າງດີພີ່ນ້ອງເອີຍ. ມີແຕ່ວ່ານຳຫຼັງກໍຊິໂທຄຸຍກັບເອື້ອຍເພິ່ນ ຖືວ່າໄປເອົາກໍຮຽບຮ້ອຍ ມາຮອດມາເຖິງແລ້ວ. ໂອ້ ກັບກໍງາມອີ່ຫຼີ ກັບເພິ່ນກໍໄດ້ພີ່ນ້ອງເອີຍ. ໂອ້ ເພິ່ນກໍໃສ່ນີ້ກ່ອນ ໃສ່ແລ້ວກໍເພິ່ນກໍໃສ່ເປົານີ້ຕໍ່ ເພິ່ນກໍຈະຂອດແບບນີ້ລະພີ່ນ້ອງ ຈະມັດແບບນີ້ລະ. ແກ້ວກໍຊິເກັບໄວ້ທີ່ລະນຶກເລີຍພີ່ນ້ອງເອີຍ ທີ່ບໍ່ເຄີຍເຫັນຜ່ານມາ. ໃສ່ກັບກ່ອນ ກຶບ ກຶບ ພີ່ນ້ອງເອີຍ ກັບຮຽບຮ້ອຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍບ່າວແກ້ວຊິຂໍດຳລາກ່ອນເດີພໍ່ແມ່ພີ່ນ້ອງ ຊິໄດ້ປິດຄລິບຈົບຄລິບສາກ່ອນພໍ່ແມ່ພີ່ນ້ອງເອີຍເນາະ. ກະບ່າວແກ້ວຍັງຊິອອກໄປໄຮ່ໄປນາກ່ອນພີ່ນ້ອງເອີຍເນາະ. ບ່າວແກ້ວກໍເດີນທາງມາແຕ່ເຊໂນ ແລ້ວກໍແວະຂາຍໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍມາພີ້ ແລ້ວກໍຊິໄປຫາດຳນາຊ່ອຍເມຍ ຊ່ອຍຄອບຄົວພີ່ນ້ອງເອີຍເນາະ. ແລ້ວກໍມື້ອື່ນກໍບ່າວແກ້ວກໍຊິໄດ້ເມືອຂາຍອີກ ເພາະວ່າກໍຍັງມີວຽກຢູ່ ເພາະເພິ່ນຊິເອົາເຂົ້າມາສົ່ງພີ່ນ້ອງເອີຍເນາະ. ກໍຄືວຽກງານບ່າວແກ້ວກໍໄປນີ້ນູ່ນນີ້ນັ້ນນັ້ນແຫຼະ ໄປສະຫຼັບໄປສະຫຼັບມາພີ່ນ້ອງເອີຍເນາະ. ເກືອບຊິບໍ່ທັນເຕີມນ້ຳມັນມື້ລະແສນພີ່ນ້ອງເອີຍເນາະ. ກະແລ່ນນີ້ແລ່ນນັ້ນ ຂະໜາດວ່າລົດຈັກ ຄັນລົດໃຫຍ່ກໍຊິເປັນແນວໃດພີ່ນ້ອງເອີຍ. ເອົາ ກ່ອນອື່ນກະຄລິບນີ້ອຳລາກ່ອນເດີ. ຂໍຂອບມຸກຂອບໃຈເດີ ຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ ສະບາຍດີ.